ມາເບິ່ງໜອງບົວ ທີ່ວ່າແຕ່ກີ້ແຕ່ກ່ອນເພິ່ນວ່າເປັນທີ່ເຄົາລົບບູຊາຂອງຊາວບ້ານໜອງບົວຫັ້ນນະ. ດຽວນີ້ມັນຈະເປັນຈັ່ງໃດ ເພາະວ່າແຕ່ກ່ອນເພິ່ນວ່າຄິດວ່າມີເຈົ້າຖິ່ນເຈົ້າຖານ ວ່າມີແຂ້ເນາະ ອາໄສຢູ່ ແຕ່ວ່າດຽວນີ້ເພິ່ນກະມີແຂ້ ແຕ່ວ່າໄດ້ເສຍຊີວິດແລ້ວ ແຕ່ວ່າຢູ່ໃນວັດແຂ້. ແຕ່ເຮົາມາເບິ່ງຫາພາບບັນຍາກາດໜອງບົວທີ່ວ່າເປັນສັກສິດ ທີ່ສັກສິດອີກແຫ່ງໜຶ່ງເນາະ ວ່າຈະເປັນຈັ່ງໃດ ວ່າຊ່ວງແລ້ງ ແລ້ວກໍຊ່ວງຝົນ. ກໍເປັນໜອງບົວ ໜອງບົວທີ່ວ່າເປັນໜອງທີ່ຂະໜາດກວ້າງພໍສົມຄວນ ທີ່ມີນົກໜູປູປີກອາໄສຢູ່ ເປັນນົກຍາງ ນົກເຈົ້ານົກຍາງ ແລ້ວກໍມີປູປານານ້ຳອາໄສຢູ່. ຕົວນີ້ຄືພາບ ໂອ້ ໃຫຍ່ເວີຍຕົ້ນໄມ້ນີ້ ໜອງບົວເນາະ ທີ່ມີຂະໜາດໃຫຍ່. ດຽວມາເບິ່ງນຳກັນວ່າມັນຈະໃຫຍ່ຂະໜາດໃດ. ນີ້ຄືບັນຍາກາດໜອງບົວ ແຕ່ກີ້ແຕ່ກ່ອນມັນຈະເປັນນ້ຳເນາະ ມີດອກບົວເຕັມ. ນີ້ເປັນໜອງບົວ ມີລວງຍາວປະມານ 200 ກວ່າແມັດ ມີຄວາມກວ້າງປະມານ 20 ຫາ 25 ແມັດ ປະມານນີ້ເນາະ. ແຕ່ວ່າດຽວນີ້ຈະເປັນພຽງແບບໜອງທີ່ວ່າມັນຈະບົກແຫ້ງແລ້ວເນາະ. ກໍຫາຢູ່ບໍ່ປາ ຊິບໍ່ໄດ້ລົງອີກ ຄືຈັ່ງວ່າມີປາຫຼາຍ. ໜ້າຈະມີປາຫຼາຍຢູ່ ແຕ່ວ່າເພິ່ນຈະບໍ່ໄດ້ລົງຫາ ເປັນອະນຸລັກໄວ້ຂອງເພິ່ນ. ແຕ່ວ່າແຕ່ກ່ອນນີ້ເປັນບ່ອນຢູ່ເພິ່ນສະຖິດຂອງ ເປັນແຂ້ເນາະ. ກະຕົວນີ້ເຮົາກໍຊິພາມາເບິ່ງ ຕົວນີ້ຈະແມ່ນແຂ້ເນາະ ແຕ່ວ່າຈະເປັນສາກປະຫຼັກຫັກພັງແລ້ວ. ຕົວນີ້ແມ່ນແຂ້ຕົວຈິງ ທີ່ມີຄວາມຍາວປະມານ 3 ແມັດເນາະ ແຕ່ວ່າຕາມສັນນິຖານຂອງຂ້າພະເຈົ້າ ຕົວນີ້ແມ່ນແຂ້ຕົວຈິງທີ່ວ່າຍັງເຫຼືອເປັນສາກປະຫຼັກຫັກພັງເນາະ ຈາກ ກໍຢູ່ຄຽງຄູ່ຊາວບ້ານໜອງບົວຕະຫຼອດໄປ. ແຕ່ວ່າຕົວນີ້ເພິ່ນກໍຍັງຮັກສາໄວ້ຢູ່ທີ່ນີ້ ປະມານແມັດ 2 ແມັດປາຍນີ້ແຫຼະ. ຮະ ລະດັບ 3 ໄດ໋ນີ້ ມັນໃຫຍ່ ໃຫຍ່ເຕີບເດນີ້ ເປັນແຂ້ນ້ຳຈືດເນາະ ຂະໜາດໃຫຍ່ເຕີບ. ຕົວນີ້ແມ່ນເປັນແຂ້ຕົວຈິງທີ່ວ່າ ທີ່ຫຼົງເຫຼືອ ໜ້າຈະເປັນຕົວດຽວ ຕາມການສັນນິຖານຂອງແບບພາກສ່ວນທີ່ກ່ຽວຂ້ອງວ່າຊັ້ນຊະ. ໜ້າຈະເປັນຕົວດຽວ ແລ້ວກໍຕົວສຸດທ້າຍທີ່ວ່າຢູ່ແຖວເຂດແມ່ນ້ຳເຊໂດນ. ຕົວນີ້ແມ່ນສາກປະຫຼັກຫັກພັງຂອງແຂ້ທີ່ມີໂຄງກະດູກ ຕົວນີ້ແມ່ນໂຄງກະດູກຂອງແຂ້ ທີ່ມີຄວາມໃຫຍ່ ຖືວ່າໃຫຍ່ສຸດທີ່ວ່າເຄີຍພົບເຫັນມາເນາະ. ແຕ່ນອກຈາກວ່າຕົວນີ້ແມ່ນແຕ່ກ່ອນທີ່ວ່ານ້ຳບໍ່ທັນຖ້ວມເນາະ ມັນຢູ່ ເພິ່ນຢູ່ໃກ້ແຄມນ້ຳນີ້ ຈະເປັນທີ່ບ່ອນທີ່ເພິ່ນເອົາໄວ້ເນາະ ເປັນເຊໂດນເນາະ ແຕ່ນີ້ເປັນບ່ອນສະຖານທີ່ເກັບມ້ຽນຂອງເພິ່ນເນາະ. ຕົວນີ້ມັນຢູ່ໃນວັດ ກໍຈະແມ່ນນຳພາໃຫ້ເບິ່ງ ຖືວ່າເປັນແຂ້ຂະໜາດໃຫຍ່ຫຼາຍ.